ທີ 3 ຕຸລາ 2025 ຜ່ານມານີ້, ໂຮງຮຽນ ມຊ ພັນຊຳ ໄດ້ສະເຫຼີມສະຫຼອງວັນຄູແຫ່ງຊາດ 7 ຕຸລາ 2025 ຄົບຮອບ 31 ປີຂຶ້ນ ຢູ່ທີ່ສະໜາມກິລາຂອງແຂວງຫົວພັນ. ເຂົ້າຮ່ວມ ແລະ ເລົ່າປະຫວັດຄວາມເປັນມາຂອງວັນຄູແຫ່ງຊາດ ໂດຍແມ່ນທ່ານນາງ ເບືອນພອນ ຄຳພົມສົມບັດ ອຳນວຍການໂຮງຮຽນ ມຊ ພັນຊຳ ພ້ອມດ້ວຍຄະນະ. ມີອະດີດພະນັກງານບຳນານຂອງໂຮງຮຽນ, ຄູອາຈານ, ສະມາຄົມພໍ່ແມ່ນັກຮຽນ, ຕະຫຼອດຮອດນ້ອງຫຼານນັກຮຽນເຂົ້າຮ່ວມຢ່າງພ້ອມພຽງ. ທ່ານນາງ ເບືອນພອນ ຄຳພົມສົມບັດ ອຳນວຍການໂຮງຮຽນ ມຊ ພັນຊຳ ໄດ້ໃຫ້ຮູ້ວ່າ ວັນຄູແຫ່ງຊາດເປັນວັນໜຶ່ງທີ່ສຳຄັນໃນປະຫວັດສາດຂອງຊາດລາວ, ເພາະວ່າຄູບໍ່ພຽງແຕ່ປະກອບສ່ວນເຂົ້າໃນວຽກງານການສຶກສາເທົ່ານັ້ນ, ແຕ່ຫາກຍັງໄດ້ປະກອບສ່ວນຢ່າງຕັ້ງໜ້າທີ່ສຸດເຂົ້າໃນພາລະກິດແຫ່ງການຕໍ່ສູ້ເພື່ອຄວາມເປັນເອກະລາດ ແລະ ຄວາມວັດທະນະຖາວອນຂອງປະເທດຊາດ. ວັນຄູເປັນວັນແຫ່ງຄວາມເອກອ້າງທະນົງໃຈຕໍ່ກຽດສັກສີຂອງອາຊີບຄູ ແລະ ເປັນວັນແຫ່ງການເສີມຂະຫຍາຍມູນເຊື້ອຂອງຄູຄຳ, ຄູທີ່ມີຄວາມດຸໝັ່ນຂະຫຍັນພຽນ ແລະ ໄດ້ອຸທິດທັງສະຕິປັນຍາ, ເລືອດເນື້ອເຫື່ອແຮງຂອງຕົນ ເພື່ອພາລະກິດການສຶກສາແຫ່ງຊາດລາວຂອງພວກເຮົາ. ມີນັກວິຊາການ, ມີນາຍທະຫານ, ນາຍຕຳຫຼວດ, ນັກການເມືອງ, ນັກປະດິດຄິດແຕ່ງ ແລະ ນັກທຸລະກິດທີ່ດີເດັ່ນຈຳນວນບໍ່ໜ້ອຍ. ພວກເພິ່ນເຫຼົ່ານັ້ນລ້ວນແຕ່ມີຄວາມຮູ້ຈາກຄູສອນ. ປະເທດຊາດມີການພັດທະນາເທົ່າໃດ, ກໍຍິ່ງເຮັດໃຫ້ສັງຄົມມີຄວາມສຳນຶກເຖິງບຸນຄຸນອັນລ້ຳຄ່າຂອງຄູອາຈານຫຼາຍຂຶ້ນເທົ່ານັ້ນ. ດັ່ງນັ້ນ, ເພື່ອເຮັດໃຫ້ຄວາມກະຕັນຍູຮູ້ບຸນຄຸນຕໍ່ຄູອາຈານໃນທົ່ວສັງຄົມ, ດັ່ງນັ້ນ, ເພື່ອເຮັດໃຫ້ຄວາມກະຕັນຍູຮູ້ບຸນຄຸນຕໍ່ຄູອາຈານໃນທົ່ວສັງຄົມ ໄດ້ກາຍເປັນພຶດຕິກຳຕົວຈິງ, ລັດຖະບານຈຶ່ງໄດ້ກຳນົດເອົາວັນທີ 7 ຕຸລາຂອງທຸກໆປີ ເປັນວັນຄູແຫ່ງຊາດລາວ ຕາມດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 89/ນຍ ລົງວັນທີ 28 ເມສາ 1994 ວ່າດ້ວຍວັນຄູແຫ່ງຊາດ. ມາຮອດວັນທີ 7 ຕຸລາ 2025 ໄດ້ໝູນວຽນມາບັນຈົບຄົບຮອບ 31 ປີພໍດີ. ໃນໂອກາດນີ້, ນ້ອງຫຼານເຍົາວະຊົນຍັງໄດ້ມອບສໍ່ດອກໄມ້ໃຫ້ອຳນວຍການໂຮງຮຽນ ພ້ອມດ້ວຍຄະນະ ແລະ ມອບຂອງຂວັນໃຫ້ແກ່ພະນັກງານບຳນານ, ຄູອາຈານ. ໂອກາດດຽວກັນຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການມອບໃບຍ້ອງຍໍ, ໃບກຽດຕິຄຸນ, ໃບຊົມເຊີຍ ໃຫ້ບັນດາຄູອາຈານ, ພະແນກການ, ນັກທຸລະກິດ, ບໍລິສັດຫ້າງຮ້ານ, ສະມາຄົມພໍ່ແມ່ນັກຮຽນ, ສິດເກົ່າແຕ່ລະຮຸ່ນ, ບຸກຄົນ, ນິຕິບຸກຄົນ ຕາມດຳລັບຕື່ມອີກ. ເມື່ອຫວນຄະນຶງເຖິງຊີວິດຄູ ຈະຫາໃສມາທຽມຄູ ເໝືອນຄູນີ້ຍາກເຕັມທົນ ຄ່ອນຄືນອົດສາ ຊອກຫາວິຊາມາໃສ່ຕົນ.